ເລື່ອງປະຫວັດຂອງຕົ້ນໂພ. ຕໍ່ໄປນີ້ເປັນໂອກາດສະດັບຮັບຟັງທຳມະເທດສະໜາ. ຂໍໃຫ້ພາກັນຕັ້ງອົກຕັ້ງໃຈຟັງ, ຟັງດ້ວຍດີ ຈັ່ງໄດ້ຄວາມຮູ້ ຈັ່ງໄດ້ປັນຍາ ເພິ່ນວ່າ. ຄັນໄດ້ຄວາມຮູ້ໄດ້ປັນຍາແລ້ວ ເຮົາກໍມີຄວາມອົງອາດກ້າຫານໃນການເຮັດວຽກເຮັດງານ ບຸນສິນກິນທານ ບໍ່ສະທົກບໍ່ສະທ້ານ. ສະນັ້ນຈຶ່ງວ່າຄູບາອາຈານເພິ່ນຈຶ່ງຈັດໃຫ້ມີເທດ, ມີບຸນໃນໃສໃຫ້ເທດ. ຄັນບໍ່ເທດບໍ່ໄດ້ບຸນເຕັມ. ແຕ່ວ່າມື້ນີ້ກໍຍັງເຮັດບຸນຢູ່ ກໍຕ້ອງຟັງເທດ. ເອົາ ຕັ້ງໃຈຟັງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສັບພະຣັດສັງ ທຳມະຣັດໂສ ສິໂນ ສັບພະຣັດຕິງ ທຳມະຣັດຕິ ສິນາຕິ ອິໂຕປະຣັງ ສັກກັດຈັງ ທຳໂມ ໂສຕັບໂພຕິ. ໂອກາດນີ້ເປັນໂອກາດສະດັບຮັບຟັງທຳມະເທດສະໜາ. ເນື່ອງດ້ວຍວ່າມື້ນີ້ນະເປັນມື້ສິ້ນສຸດການປະຕິບັດທຳ ອົບຮົມກຳມະຖານຢູ່ທີ່ວັດອົບມາພຸດທາວາສ. ງານປີນີ້ນະ ໄດ້ໄຂຂຶ້ນຕັ້ງແຕ່ວັນທີ 6 ຈົນຮອດວັນທີ 11. ອັນນີ້ກໍເປັນງານທີ່ໜ້າຊື່ນຊົມ, ເປັນງານທີ່ໜ້າອະນຸໂມທະນາສາທຸການເປັນຢ່າງຍິ່ງ ທີ່ພະສົງອົງຄະເຈົ້າ ພໍ່ອອກແມ່ອອກພ້ອມພາກັນມາປະຕິບັດສາສະນະກິດ ອັນເປັນໜ້າທີ່ຂອງຊາວພຸດເຮົາ. ສະນັ້ນນະ ເພື່ອເພີ່ມເຕີມບຸນກຸສົນອັນນີ້ ໃຫ້ມີອານິສົງຍິ່ງໃຫຍ່ໄພສານຂຶ້ນໄປນັ້ນ, ໃນມື້ສຸດທ້າຍມື້ນີ້ນັ້ນ ຍາທ່ານກໍມີຄວາມດີອົກດີໃຈ ມັນໄດ້ມາໃຫ້ທຳເປັນທານອີກເປັນກັນສຸດທ້າຍ. ແຕ່ຄວາມເປັນຈິງມາແລ້ວ ກໍໝູ່ເຈົ້າຟັງມາກໍຫ້າມື້ແລ້ວ ຫົກມື້ແລ້ວ ຟັງກັນຢູ່ຄູ່ມື້ຄູ່ມື້, ແຕ່ວ່າຊິຟັງຫຼາຍປານໃດກໍບໍ່ເບື່ອບໍ່ອີ່ມຈັກເທື່ອ. ຄືສຸພາສິດອັນໄດ້ຍົກຂຶ້ນໄວ້ເບື້ອງຕົ້ນ ສັບພະຣັດສັງ ທຳມະຣັດໂສ ສິໂນ ລົດຂອງພະທຳຊະນະຊຶ່ງລົດທັງຫຼາຍທັງປວງ. ສັບພະຣັດຕິງ ທຳມະຣັດຕິ ສິນາ ການຊື່ນຊົມຍິນດີຕໍ່ທຳແມ່ນຊະນະການຊື່ນຊົມຢ່າງອື່ນ. ຄືຕົວຢ່າງດຽວນີ້ແຫຼະ ເຮົາຟັງເທດກັນມາຫຼາຍມື້ຫຼາຍເວັນແລ້ວ ແຕ່ຍັງບໍ່ແລ້ວ ຍັງບໍ່ອີ່ມ. ໝາຍຄວາມວ່າລົດຂອງທຳ ມັນເປັນລົດອັນເລີດ ເປັນລົດອັນປະເສີດ. ໃດໄດ້ດື່ມໄດ້ກິນແລ້ວກໍບໍ່ມີຄວາມເຕັມຈັກເທື່ອ ຍັງຢາກດື່ມຢາກກິນຢູ່ຈັ່ງຊັ້ນລະ. ຈັ່ງວ່າມື້ນີ້ກໍຍາທ່ານກໍຊິໄດ້ປ້ອນໝູ່ເຈົ້າອີກ ປ້ອນສິນປ້ອນທຳ. ແຕ່ກ່ອນທີ່ເວົ້າເລື່ອງສິນທຳທີ່ຈະໄດ້ເອົາມາຊີ້ແຈງສະແດງໃນເວລານີ້ນັ້ນ, ຢາກຂໍເລົ່າປະຫວັດຕົ້ນໂພໃຫ້ສູ່ເຈົ້າຟັງຈັກໜ້ອຍ, ເລົ່າຫຍໍ້ໆ. ຕົ້ນໂພທີ່ພຸດທະເຈົ້ານັ່ງຕັດສະຮູ້ນະ, ເພາະວ່າມື້ນີ້ໄທເຮົາກໍໄດ້ເພີ່ມບຸນເພີ່ມກຸສົນອີກພະແນກໜຶ່ງ ຄືພາກັນມາປູກຕົ້ນໂພ. ຕົ້ນໂພຕົ້ນນີ້ໄດ້ມາຈາກເຊື້ອແນວແຖວພັນຕົ້ນໂພເດີມໆພຸ້ນແຫຼະ. ພໍ່ອອກເຂົາເຈົ້າໄປທ່ຽວເມືອງອິນເດຍ ຈະໄປຊື້ເອົານຳເຂົາເຈົ້າ, ເຂົາເຈົ້າກ້າໄວ້ຢູ່ໃນພຸດທະຄະຍາ, ເອົາມາໃຫ້ຍາທ່ານ, ໃຫ້ຍາທ່ານເອົາໄປປູກວັດປ່າ ເຂົາເຈົ້າວ່າ. ຕົ້ນໂພນີ້ຄັນຜູ້ຈັກປະຫວັດ ຜູ້ຈັກປະຫວັດນັ້ນ ໂອ້ ນ້ຳຕາຢາກໄຫຼພຸ້ນແຫຼະ, ບໍ່ຢາກໄຫ້ກໍນ້ຳຕາອອກພຸ້ນແຫຼະ. ລົ້ມລຸກຄຸກຄານນຳບ້ານນຳເມືອງ ນຳລູກນຳຫຼານບ້ານເມືອງມາດ້ວຍຄວາມລຳບາກກາກກຳທີ່ສຸດ. ຕົ້ນໂພຕົ້ນນີ້ເພິ່ນນັບເນື່ອງເຂົ້າໃນສະຫະຊາດຂອງພະພຸດທະເຈົ້າ. ມື້ພຸດທະເຈົ້າປະສູດ ຫຼື ເກີດນັ້ນ ມີສິ່ງທີ່ເກີດພ້ອມເພິ່ນໃນມື້ໜຶ່ງຍາມດຽວ ຫົກຢ່າງ ເຈັດຢ່າງ. ໜຶ່ງ ມ້າກັນທະກະ, ສອງ ນາຍສັນນະ, ສາມ ກະລຸດທານີອາມາດ, ສີ່ ພະອານົນ, ຫ້າ ນາງພິມພາ, ຫົກ ຂຸມຄຳທັງສີ່, ເຈັດ ລະແມ່ນຕົ້ນໂພ. ຕົ້ນໂພຕົ້ນນີ້ລະ ເກີດພ້ອມພະເຈົ້າເລີຍນີ້ໄດ໋. ເພິ່ນຈະວ່ານັບເນື່ອງເປັນສະຫະຊາດຂອງພະໂພທິສັດ. ນັບແຕ່ມື້ເກີດສິດຖາດນີ້ກໍໃຫຍ່ກ້າໜ້າບານມາ ກໍແຕ່ງງານກັບນາງພິມພາ ຍະໂສທະລາ ອັນເປັນສະຫະຊາດຜູ້ໜຶ່ງ. ອາຍຸ 29 ປີກໍອອກໄປບວດ, ບວດແລ້ວສະແຫວງຫາການຕັດສະຮູ້ຢູ່ເປັນເວລາ 6 ປີ. ພໍດີໄປພໍ້ຕົ້ນໂພຕົ້ນນີ້ ຢູ່ທີ່ກຸລຸເວລາເສນານິຄົມ. ພໍດີອາຍຸ 35 ປີ, ຕົ້ນໂພຕົ້ນນີ້ກໍໄດ້ ເພິ່ນກໍອາຍຸ 35 ປີ ກໍໄດ້ໄປອາໄສຮົ່ມໂພຮົ່ມນີ້ແຫຼະ ເປັນບ່ອນນັ່ງບຳເພັນສິນທຳ ຈົນໄດ້ຕັດສະຮູ້. ຊາວພຸດເຮົາຈຶ່ງໄດ້ຖືກັນວ່າເປັນຕົ້ນໄມ້ ຕົ້ນໄມ້ອັນມີຄຸນຄ່າສຳລັບພຸດທະສາສະໜາ. ພະສຳມາສຳພຸດທະເຈົ້າເຮົາກໍໄດ້ໄປອາໄສຮົ່ມໂພຕົ້ນນີ້ຊັ້ນນະ. ແຕ່ວ່າໜ້າເສຍດາຍ ມັນເປັນໄປຕາມກົດເກນຂອງສັງຂາລະທຳ, ທຸກສິ່ງທຸກຢ່າງຕົກຢູ່ໃນຄວາມບໍ່ໝັ້ນບໍ່ທ່ຽງ. ຕົກມາຮອດນີ້ ຫຼັງຈາກພຸດທະເຈົ້ານິບພານ, ພຸດທະເຈົ້າເພິ່ນນິບພານເມື່ອອາຍຸ 80 ປີ. ຫຼັງຈາກເພິ່ນນິບພານໄປແລ້ວ, ພຸດທະສາສະໜາຢູ່ໃນເມືອງອິນເດຍຫັ້ນ ເກືອບສູນເກືອບໝົດ ໃນລາວປີ. ພ.ສ. 224 ກຳລັງບ້ານເມືອງວຸ່ນວາຍ, ພະຍາອະໂສກມະຫາລາດຕີເອົາແຄວ້ນຕ່າງໆມາລວມໃຫ້ເປັນປະເທດໜຶ່ງປະເທດດຽວ. ພະຍາອະໂສກມະຫາລາດນັ້ນ ແຕ່ກ່ອນນີ້ເປັນຄົນໂຫດທີ່ສຸດ ຈົນເຂົາເອີ້ນວ່າຈັນດານ ຈັນດາອະໂສກ ພຸ້ນໃດ໋ ລາວໂຫດ. ຜູ້ໃດບໍ່ຖືກຫູຖືກຕາ ຜູ້ໃດບໍ່ຖືກຈິດຖືກໃຈ ລາວຕັດຄໍ. ແຕ່ຕັດຄໍຄົນຖິ້ມນີ້ກໍ 150,000 ຄົນ, ໄປຂ້າຢູ່ໃນສະໜາມລົບກໍເປັນເທົ່າໃດລ້ານ. ນັກລົບເກັ່ງ, ວິຊາອາຄົມລາວເກັ່ງ. ຄັນທ້ອນໂຮມເອົາປະເທດອັນນີ້ມາເປັນອັນໜຶ່ງອັນດຽວກັນ, ແຕ່ກີ້ມັນເປັນ 16 ປະເທດຢູ່ໃນຊົມພູທະວີບ, ແຄວ້ນຕ່າງໆ, ມັນມີຢູ່ແຄວ້ນ 16 ແຄວ້ນ. ພະຍາອະໂສກມັນໄປຕີເອົາເບິດຄູ່ແຄວ້ນ ແລ້ວມາໂຮມກັນ, ໂຮມໃຫ້ເປັນປະເທດອັນດຽວກັນ. ຄັນໂຮມປະເທດໃຫ້ເປັນອັນໜຶ່ງອັນດຽວກັນແນວນັ້ນແລ້ວກໍມາຄິດແລ້ວວ່າ ຄົນຫຼາຍເຜົ່າ ຫຼາຍເຊື້ອ ຫຼາຍຊາດ ຫຼາຍສາສະໜາຈັ່ງຊີ້ ໂອ້ ເຮັດໃດຊິຄຸມເຂົາໄດ້? ເຮັດແນວໃດຈຶ່ງຊິໃຫ້ຄົນນີ້ມີນ້ຳໜຶ່ງໃຈດຽວກັນ? ຄວນເອົາສາສະໜາໃດອັນໜຶ່ງ ໃຫ້ຄົນນັບຖື ໃຫ້ເປັນເອກະພາບກັນໝົດ, ມັນຈຶ່ງຊິຄວບຄຸມໄດ້ຕາມລາວຄິດ. ຄັນຄິດແນວນັ້ນແລ້ວກໍຫາທົດສອບເອົາສາສະໜາໃດໜຶ່ງທີ່ວ່າມັນເໝາະສົມແກ່ສັງຄົມມະນຸດ, ມັນບໍ່ເຂົ້າຂ້າງອອກຂາໃຜ, ບໍ່ເຄັ່ງເກີນໄປ, ບໍ່ຍານເກີນໄປ, ມັນຈຶ່ງຊິເອົາໄດ້. ກໍນິມົນແລ້ວກໍເຊີນບັນດານັກປາດໃນສາສະໜາຕ່າງໆ ໃນຄາວນັ້ນມັນມີສາສະໜາອາຊີວົກ ເດຍລະຖີ ນິຄົນ ຫຼາຍສາສະໜາ. ລາວເຊີນມາບັນຍາຍທຳໃຫ້ລາວຟັງ. ສາສະໜາໃດມັນເວົ້າ ລາວກໍບໍ່ຄັກໃນໃຈລາວ, ທັງໆທີ່ລາວກໍ ນັບຖືສາສະໜາເດຍລະຖີຢູ່ໃດເວລານັ້ນ. ອາຈານພວກສາສະໜາເດຍລະຖີມາເທດໃຫ້ຟັງ ລາວກໍບໍ່ພໍໃຈ. ແຕ່ວ່າຢູ່ມາໃນມື້ໜຶ່ງ ເພິ່ນຢືນສ່ອງປ່ອງຢ້ຽມຫໍປາສາດຢູ່ຫັ້ນ ແລະເຫັນຈົວນ້ອຍມາບິນທະບາດ. ເບິ່ງອາກັບປະກິລິຍາ ການຍ່າງ ການເດີນ ການກຽດ ການຄູ້ ການກົ້ມ ການເງີຍ ໂອ້ຍ ຈະມາງາມແທ້ຈົວນ້ອຍນີ້. ຈົວນ້ອຍຜູ້ນີ້ງາມແທ້ ຢາກຄົບລາວເດ ຢາກເວົ້ານຳລາວເດ. ຈະໄດ້ບອກອາມາດໄປເຊີນມາ ເຊີນຈົວນ້ອຍຂຶ້ນມາຫາຂ້ອຍແດ່. ຈົວນີ້ຊື່ວ່າຈົວນິໂຄດ. ຂຶ້ນໄປເທິງຫໍປາສາດແລ້ວ ເພິ່ນກໍຖາມ ອ້າຍນ້ອຍ ອ້າຍຈົວນ້ອຍ ຈະມາເປັນຕາແພງແທ້ນໍ? ເຈົ້າຮຽນມາແນວໃດ? ເຈົ້າປະຕິບັດແນວໃດ? ພຸດທະສາສະໜາສອນເຈົ້າແນວໃດ? ເຈົ້າຄືຊິມີອາກັບປະກິລິຍາໜ້າຮັກໜ້າແພງ ໜ້າເຄົາລົບນັບຖື? ຈົວນິໂຄດ ຈົວນ້ອຍ ຄວາມງາມນີ້ຢູ່ໃນສິນລາວວ່າ. ອາດຕະມາຖືສິນ, ສິນເປັນເຄື່ອງຄວບຄຸມກາຍວາຈາໃຫ້ຮຽບຮ້ອຍ. ຕິດໃຈແລ້ວໃດ໋ ພະຍາອະໂສກຕິດໃຈແລ້ວ. ຄັນໃນສັງຄົມມະນຸດເຮົານີ້ນະ ພາກັນຖືສິນເບິດແລ້ວກໍຢູ່ເຢັນເປັນສຸກແລ້ວ ສັງຄົມມະນຸດເຮົາກໍໄດ້ ບໍ່ເດືອດບໍ່ຮ້ອນຫຍັງ. ແຕ່ຈົວນ້ອຍກໍເທດຕໍ່ໄປອີກ ເທດອັບປະມາທະທຳ ເທດເລື່ອງຄວາມບໍ່ປະມາດ. ມະຫາບໍພິດພະລາຊະສົມພານ ຜູ້ມີບຸນຍາທິການອັນຍິ່ງຍວດ ກໍຍ້ອນວ່າມະຫາບໍພິດພະລາຊະສົມພານເຈົ້ານັ້ນມີບຸນ ໄດ້ສັ່ງສົມບຸນໄວ້ແລ້ວໃນຫຼາຍໆຊາດ ທີ່ມາເກີດເປັນເຈົ້າຟ້າມະຫາກະສັດຜູ້ມີອຳນາດຍິ່ງໃຫຍ່. ແຕ່ໜ້າເສຍດາຍລາວວ່າ ໜ້າເສຍດາຍແມ່ນມະຫາບໍພິດພະລາຊະສົມພານເຈົ້າ ຕັ້ງຢູ່ໃນຄວາມປະໝາດ. ພະຍາອະໂສກສະດຸ້ງຮຶດໂລດລະ. ປະໝາດແນວໃດ? ປະໝາດແລ້ວ ຂ້າຄົນຈັກຊິວ່າເທົ່າໃດ ເຮັດເສິກເຮັດເສືອ ສັງໂຄບໂພບເຕັງ ເອົາບ້ານເພິ່ນເມືອງທ່ານ ຍັງຂ້າຕີບີໂບຍຄົນນັບເປັນຫຼາຍໆລ້ານ. ອັນນັ້ນລະຄືຄວາມປະໝາດ. ພະອົງບໍ່ໄດ້ນຶກເຫັນຈັກດຽວ ບຸນຍະສົມພານ ອັນຕົນໄດ້ສັ່ງສົມອົບຮົມມາ ໃຫ້ເປັນພະລາຊາຜູ້ຍິ່ງໃຫຍ່. ກໍສະແດງວ່າພະອົງເປັນຄົນປະໝາດ. ຜູ້ໃດປະໝາດ? ຜູ້ຄົນປະໝາດຄືຄົນຕາຍແລ້ວ. ຄວາມປະໝາດເປັນຫົນທາງນຳໄປສູ່ຄວາມຕາຍ. ປະມາໂທ ມັດຈຸໂນ ປະທັງ ຄວາມປະໝາດນຳໄປສູ່ຄວາມຕາຍ. ຄົນຜູ້ປະໝາດຄືຄົນຕາຍແລ້ວ. ຕິດອົກຕິດໃຈໃນຄຳເທດຈົວນ້ອຍ ຈຶ່ງໄດ້ຫັນມານັບຖືພະພຸດທະສາສະໜາ, ຕັ້ງຕົນເປັນພຸດທະມາມະກະ, ປະຕິຍານຕົວເປັນຜູ້ເຖິງພຸດທະເຈົ້າເປັນທີ່ເພິ່ງ, ເປັນຜູ້ເຖິງພະທຳມະເຈົ້າເປັນທີ່ເພິ່ງ, ເປັນຜູ້ເຖິງພະສັງຄະເຈົ້າເປັນທີ່ເພິ່ງ. ອະຫັງ ພຸດທັນຈະ ທຳມັນຈະ ສັງຄັນຈະ ສະລະນັງ ຄະໂຕ ອຸປາສະໂກ ມັງ ສະເລຖາ. ຂ້າພະເຈົ້າຂໍເຖິງພຸດທະເຈົ້າ, ເຖິງພະທຳມະເຈົ້າ, ຂໍເຖິງພະສັງຄະເຈົ້າ ວ່າເປັນທີ່ເພິ່ງ. ຂໍໃຫ້ຈົວນ້ອຍຈົ່ງຈຳຜູ້ຂ້າໄວ້ວ່າເປັນອຸປາສົກຕັ້ງແຕ່ບັດນີ້ເປັນຕົ້ນໄປເດີ ຈົວນ້ອຍເດີ. ລາວວ່າ ລາວປະຕິຍານຕົວເປັນອຸປາສົກ, ຕັ້ງເນື້ອຕັ້ງຕົວປະຕິບັດສິນປະຕິບັດທຳ, ສ້າງສິ່ງທີ່ເປັນອະນຸສອນແກ່ພຸດທະສາສະໜາ, ໂດຍສະເພາະສ້າງທານ. ສ້າງທານແລ້ວໄປນຳເອົາສາລີລິກະທາດຂອງພຸດທະເຈົ້າໄປບັນຈຸໄວ້. ນອກຈາກສ້າງທານ, ສ້າງວັດ, ສ້າງກະດີວິຫານ, ລວບລວມເບິ່ງສິ່ງທີ່ລາວສ້າງທັງໝົດນັ້ນ 84,000 ຈາມ, ຄົບຕາມພະໄຕປິດົກທີ່ເພິ່ນສັ່ງສອນໄວ້. ເພິ່ນໃຫ້ຄວາມເຫຼື້ອມໃສລາວ. ລາວໄດ້ມາຄິດເບິ່ງວ່າ ວ່າຊັ້ນ ບຸນຍະສົມພານຂອງເຮົານີ້ກະແມ່ນນ້ອຍແທ້ນໍ, ເກີດມາບໍ່ທັນພຸດທະເຈົ້າ. ຮົາບໍ່ທັນໄດ້ເຫັນເພິ່ນ, ບໍ່ໄດ້ນັ່ງຕໍ່ໜ້າເພິ່ນ, ບໍ່ໄດ້ໄຫວ້ຕໍ່ໜ້າເພິ່ນ. ອັນໃດດີພໍຊິເປັນຕົວແທນຂອງພຸດທະເຈົ້າ ໃຫ້ຜູ້ຂ້າໄດ້ໄປຂາບໄປໄຫວ້ໄປນົບ? ຄິດໄປຄິດມາ ເຫັນແຕ່ຕົ້ນໂພ. ສິ່ງທີ່ເກີດພ້ອມເພິ່ນໃນມື້ໜຶ່ງວັນດຽວນັ້ນ ຕາຍໄປໝົດແລ້ວ. ມ້າກັນທະກະກໍຕາຍແລ້ວ, ນາຍຊະນະກໍຕາຍແລ້ວ, ກະລຸດທະນີອຳມາດກໍຕາຍແລ້ວ, ພະອານົນກໍຕາຍໄປໝົດແລ້ວ, ນາງພິມພາກໍຕາຍໄປແລ້ວ, ຂຸມເງິນຂຸມຄຳສີ່ຂຸມນີ້ກໍໝົດໄປແລ້ວ. ບໍ່ມີອັນໃດພໍຊິເປັນຫຼັກຖານພະຍານທາງຈິດໃຈໃຫ້ແກ່ເຮົາ, ຍັງແຕ່ຕົ້ນໂພ. ເຮົາຈະເອົາຕົ້ນໂພນີ້ແຫຼະແທນພຸດທະເຈົ້າ, ໄປໄຫວ້ຕົ້ນໂພຄູ່ມື້ ຄູ່ມື້ ພະຍາອະໂສກ. ມີບາງຄັ້ງກໍໄປນອນຢູ່ໃນຮົ່ມໂພຫັ້ນ 15 ມື້ກໍມີ, ບາງເທື່ອກໍເດືອນໜຶ່ງກໍມີ. ໄປນອນນຳຕົ້ນໂພຫັ້ນ ຄວາມເຫຼື້ອມໃສສັດທາລາວ. ບັດນີ້ທາງມະເຫສີນ້ອຍເພິ່ນ, ເມຍນ້ອຍເພິ່ນນະ ຊື່ວ່າມະຫິສຸນທະລີ, ນາງມະຫິສຸນທະລີ ເຫັນຜົວນີ້ເຫີນຫ່າງຈາກຕົນຈັ່ງຊັ້ນ ກໍຄິດອິດສາຕົ້ນໂພແລ້ວບັດນີ້. ເປັນນຳຕົ້ນໂພຕົ້ນນີ້ແຫຼະ ພະລາຊາບໍ່ຢູ່ນຳກູ, ຊິຂ້າຖິ້ມເສຍຕົ້ນໂພ ວ່າຊັ້ນເດ້, ທຳລາຍຖິ້ມຊະ. ໃນໂອກາດທີ່ເພິ່ນໄປຕວດລາຊະການຫົວເມືອງຕ່າງໆ ເປັນເດືອນສອງເດືອນ, ມັນຫຼາຍຄົນເອົານ້ຳຮ້ອນໄປລວກ, ຂຸດ ຂຸດ ຂຸດຮາກ ເອົານ້ຳຮ້ອນລວກໂກໂພພຸ້ນນະ, ເອົາຢາພິດໃສ່ໃຫ້ມັນຕາຍ. ຕາຍຕົ້ນໂພຕົວນັ້ນ, ຕາຍຍ້ອນນາງເມຍນ້ອຍຫັ້ນນະ. ພໍດີເປັນປີ ພ.ສ. 272 ໝາຍຄວາມວ່າຕົ້ນໂພຕົ້ນເດີມທີ່ເກີດພ້ອມພະເຈົ້ານີ້ ມີອາຍຸໄດ້ແຕ່ 272 ປີ, ຖືກເຂົາທຳລາຍ. ສະນັ້ນ ບັດນີ້ພະຍາອະໂສກກັບມາຈາກລາຊະການ ແລ້ວໄປເຫັນຕົ້ນໂພອັນຕາຍ ກໍໂອ້ຍ ຮ້ອງໄຫ້ກິ້ງເກືອກເລືອກເລືອຢູ່ນຳໝູ່ຫັ້ນແລ້ວ. ໂອ້ຍ ທີ່ເພິ່ງຂອງຜູ້ຂ້າ ອັນຜູ້ຂ້າໄຫວ້ນົບຄົມລົບຢຳແຢງຢູ່ຈັ່ງຊີ້ ກໍຍັງອັນດຽວນີ້ ບັດຖືກເຂົາທຳລາຍເສຍນໍ ພະພຸດທະສາສະໜານີ້ ຊິບໍ່ຈີລັງຍັ່ງຍືນບໍ? ລາວອະທິຖານໄຫວ້ວອນຢູ່ຫັ້ນນະ ສາທຸເດີ ຄັນວ່າພຸດທະສາສະໜາຫາກຊິຍັງກ້ານກຸງຮຸ່ງເຮືອງຢູ່ໃນໂລກຕໍ່ໄປນີ້ ຂໍໃຫ້ໜໍ່ໂພນີ້ເກີດຂຶ້ນມາອີກເດີ. ລາວໄຫວ້ລາວວອນຢູ່ຫັ້ນນະ ໃຫ້ຄົນປ່າວ ໃຫ້ຄົນເອົານ້ຳນົມມາຫົດ ນ້ຳນົມງົວ ນ້ຳນົມຄົນມາຫົດ ນ້ຳຮາກມັນ ປະມານຈັກອາທິດໜຶ່ງນີ້ແຫຼະ ເຫັນໜໍ່ໜຶ່ງແຕກຂຶ້ນໃນຮາກ ຮາກທີ່ມັນບໍ່ທັນຕາຍ ມັນມີ. ໂອ້ຍ ລາວກໍດີມົກດີໃຈແລ້ວ ໃຫ້ຄົນເຮັດຮົ້ວເຮັດກຳແພງ ປ້ອງກັນຢ່າງໜາແໜ້ນແລ້ວ. ຈາກນັ້ນມາກໍຫຼາຍຊົ່ວຄົນ ກໍເປັນທຳມະດາຂອງສັງຂານນະທຳ ມີເກີດ ມີແກ່ ມີເຈັບ ມີຕາຍ. ພະຍາອະໂສກມະຫາລາດກໍຕາຍໄປແລ້ວ, ລູກຫຼານຜູ້ສືບໜໍ່ແທນແນວ ສືບວົງຕະກຸນກະສັດກໍຕາຍໄປຫຼາຍເຊັ່ນຄົນ. ຈົນມາຮອດປີ ພ.ສ. 1263 ພຸ້ນເດ້ 1263 ນະ ມີພະຍາສັງການັ້ນ ແຂງຂໍ້ຕໍ່ອຳນາດເບື້ອງສູງ ແຂງຂໍ້ຕໍ່ເມືອງລາຊະຄຶກ. ແຕ່ກີ້ເມືອງລາຊະຄຶກເປັນລາຊະທານີຫຼວງ ເປັນເມືອງຫຼວງຂອງປະເທດ ເຈົ້າແຜ່ນດິນກໍຢູ່ຫັ້ນ. ມີພະຍາສາສັງກາຢູ່ແຄວ້ນເບັງກອງ ບໍ່ຍອມຂຶ້ນຕໍ່ແຄວ້ນມະຄົດ ຍົກກຳລັງພົນມາຕີແຄວ້ນມະຄົດ ໄດ້ໄຊຊະນະ. ພວກລູກຫຼານທີ່ເປັນເຊື້ອພະວົງຂອງພະຍາອະໂສກະລາດ ບາງຄົນກໍໄປຂ້າເສິກຜ່າວົງລ້ອມອອກໄປລີ້ຢູ່ຕີນພູພຸ້ນ ທາງພູເຂົາຫິມາໄລ. ພະຍາສາສັງການີ້ກໍເມື່ອສັງໂຄໂຮບເຕັງເອົາແຄວ້ນມະຄົດໄດ້ແນວນັ້ນ ກໍຕັ້ງຕົວເປັນຜູ້ປົກຄອງແລ້ວ ແຕ່ລາວບໍ່ນັບຖືພຸດທະສາສະໜານະ. ລາວເຫັນຄົນໃນເມືອງອັນນັ້ນ ເມືອງປະຕາລີບຸດນັ້ນ ໄປໄຫວ້ແຕ່ຕົ້ນໂພ ຍາກ ຍາກແຕ່ລະມື້ ເຂົາໄປໄຫວ້ຕົ້ນໂພນະ ເຢັດແມ່ມັນ ຄົນມຶງມັນເປັນແນວໃດ ໄປໄຫວ້ຕົ້ນໂພ ມັນເປັນຫຍັງບໍ່ມາໄຫວ້ກູ ລະສັ່ງໃຫ້ທະຫານຂຸດ ບາດນີ້ນະ ຂຸດໂຄນຖິ້ມເບິດ ທັງເຫງົ້າທັງຮາກ ຕົ້ນທີສອງນີ້ ຍືນໄດ້ 1,000 ກວ່າປີພຸ້ນໃດ ຕົ້ນທີສອງ. ບາດນີ້ມີກະສັດທີ່ເລັດລອດອອກໜີຈາກກອງເສິກໄປໄດ້ ທີ່ໄປລີ້ຢູ່ທາງພູເຂົາຫິມາໄລນະ ຊື່ວ່າພະຍາປູລະນະວໍລະມັນ ຫຼືວ່າປູລະນະມໍລະມາ ປູລະນະມໍລະມາ ຫຼືປູລະນະມໍລະມັນນີ້ນະ ໄປເຕົ້າໂຮມກຳລັງໄດ້ ຕ່າວມາຕີພະຍາສາສົງກາ ຂັບໄລ່ກອງທັບພະຍາສາສົງກາແຕກໜີ ຈັບພະຍາສາສົງກາຂ້າຖິ້ມ. ແລ້ວພະຍາປູລະນະວໍລະມັນນີ້ກໍນັບຖືພຸດທະສາສະໜາມາແຕ່ພຸ້ນແລ້ວ ລູກຫຼານພະຍາອະໂສກ ກໍຍັງມີຄວາມເຫຼື້ອມໃສສັດທາໝັ້ນຄົງກະໜຸງແກ່ນມາເທົ່າຮອດປີແລ້ວ. ໄປເຫັນຕົ້ນໂພຕົ້ນທີສອງນີ້ຖືກໂຄ່ນລົ້ມລົງ. ໂອ້ຍ ຈະມາຮ້ອງ ຈະມາໄຫ້ ຈິ້ງເກືອກເລືອກເລືອຢູ່ໃນຫັ້ນແຫຼະ. ໂອ້ຍ ທີ່ເພິ່ງຂອງພວກເຮົາລົ້ມລົງຊະແລ້ວ, ຄົນທີ່ໂຫດສາມານມາທຳລາຍທີ່ເພິ່ງຂອງເຮົາແລ້ວ. ຊິໝົດໄປແລ້ວບໍ ພຸດທະສາສະໜາຂອງເຮົາ ຊິບໍ່ໝັ້ນບໍ່ຍືນຢູ່ນຳໂລກບໍ? ໄຫວ້ວອນອະທິຖານຢູ່ຫັ້ນ ຄັນວ່າພຸດທະສາສະໜານີ້ຊິຈີລັງຍັ້ງຍືນຕໍ່ໄປ ຂໍໃຫ້ຕົ້ນໂພເກີດຄືນມາອີກເດີ ລາວວ່າ. ຄັນຕົ້ນໂພນີ້ບໍ່ເກີດຂຶ້ນ ຜູ້ຂ້າຊິຂໍຕາຍຢູ່ນີ້ ລາວວ່າ. ໄປນອນຢູ່ໃນຂຸມເຫງົ້າໂພອັນເກົ່າຫັ້ນແຫຼະ. ອັນນັ້ນເດ້ ຄວາມເຫຼື້ອມໃສສັດທາລາວ. ແລ້ວກໍບອກໃຫ້ຄົນເອົານ້ຳມາຫົດ ເອົານ້ຳນົມມາຫົດອີກ. ຢູ່ມາແລ້ວອາທິດໜຶ່ງ ເຫັນໜໍ່ໜຶ່ງປະລໍຂຶ້ນອີກໃນຮ່າງມັນ ຂ້າບໍ່ຕາຍ ຕົ້ນໂພຕົ້ນນີ້ໄດ໋. ກໍດີໃຈ ມົກດີໃຈແລ້ວ ກໍທະນຸຖະໜອມ ປົກປັກຮັກສາເປັນຢ່າງດີ ເຮັດກຳແພງໄວ້. ແຕ່ວ່າດ້ວຍກົດເກນແຫ່ງສັງຂານລະທຳ ຫຼາຍຟ້າຫຼາຍປີລ່ວງເລີຍໄປ ເປັນພັນກວ່າປີ ຕົ້ນນີ້ກໍໄດ້ນະ ລົ້ມ ໂຄ່ນເອງ ໂຄ່ນລົງ ໂຄ່ນລົງໄປແລ້ວກໍຕາຍ. ອັນນີ້ມາຕົ້ນນີ້ແຫຼະ ຕົ້ນທີສາມ ຕາຍ. ບາດນີ້ຄັນຢູ່ມາ ຢູ່ມາຮອດພີ້ແລ້ວ ບາດນີ້ມາຮອດສະໄໝອັງກິດປົກຄອງແລ້ວເດ້ ບາດນີ້ເດ້ 2419 ອັງກິດເຂົ້າມາປົກຄອງ. ນັກບູຮານຄະດີ ນັກບູຮານວັດຖຸຄົນອັງກິດນີ້ ຊື່ວ່ານາຍພົນລອດ ນາຍພົນລອດອີ່ຫຍັງ ຢ່າຊະ ມັນລືມຊະແລ້ວ. ລາວເປັນນັກບູຮານວັດຖຸ ລາວໄປຄົ້ນຄວ້າ ຄົ້ນຄວ້າເບິ່ງວ່າ ໂອ້ ຕົ້ນໂພຕົ້ນນີ້ຍືນອີ່ຫຼີ ພັນກວ່າປີ ເສຍດາຍແຕ່ມັນລົ້ມຕາຍ. ວ່າໜໍ່ແໜງມັນຊິບໍ່ມີບໍ່ ລາວກໍເລາະຫາເບິ່ງນຳມັນ ແລ້ວໄປເຫັນສອງໜໍ່ໂຜ່ຂຶ້ນມານະ ແລ້ວລາວໄປປູກໄວ້ໃນຂຸມເກົ່າຫັ້ນ ຕົ້ນໜຶ່ງ ຕົ້ນໜຶ່ງເອົາໄປປູກໄວ້ສີລັງການີ້ ອັນໃດ ຈັ່ງວ່າ ບາດນີ້ຕົ້ນທີສີ່ດຽວນີ້ ຕົ້ນທີສີ່ດຽວນີ້ຫາກໍໄດ້ 130 ຫວ່າງນີ້ແຫຼະ ຫວ່າງ 130 ນີ້ແຫຼະ ຫາກໍໄດ້ວ່າອາຍຸຫວ່າງນີ້ ຕົ້ນທີສີ່ນີ້ທີ່ເອົາມາປູກນີ້ ເອົາລູກເອົາຫຼານເພິ່ນມາປູກນີ້ໄດ໋. ສະນັ້ນຈັ່ງວ່າ ການທີ່ເຮົາເອົາໜໍ່ໂພໜໍ່ນີ້ມາປູກນະ ມັນເປັນເຄື່ອງເຕືອນຈິດສະກິດໃຈເຮົາໃຫ້ລະນຶກເຖິງພະພຸດທະເຈົ້າ ຄືຢ່າງພະຍາອະໂສກພຸ້ນລະ ເພິ່ນ ພຸດທະເຈົ້າຕາຍແລ້ວກໍລະນຶກເຖິງຕົ້ນໂພ. ຄົນລາວເຮົາກໍພາກັນຖືຕົ້ນໂພມາເທົ່າກາລະຄູ່ມື້ ຍ້ອນວ່າຕົ້ນໂພນັ້ນເປັນສິ່ງທີ່ເກີດພ້ອມພຸດທະເຈົ້າ ເປັນຕົ້ນໄມ້ທີ່ກ່ຽວເນື່ອງກັບປະຫວັດຂອງພຸດທະເຈົ້າ ເປັນຕົ້ນໄມ້ທີ່ມີບຸນຄຸນກັບພຸດທະເຈົ້າ. ແຕ່ວ່າອາດຕະມາກໍດີໃຈທີ່ໄດ້ຕົ້ນໂພອັນເປັນລູກເປັນຫຼານຂອງພະພຸດທະເຈົ້າໄດ້ມາປູກໄວ້ນີ້ ອັນນີ້ກໍຢັ້ງຢືນໃຫ້ເປັນນິມິດອັນດີ ເປັນນິມິດອັນດີແກ່ພຸດທະສາສະໜາຢູ່ປະເທດເຮົາ ເມືອງເຮົາ ວັດເຮົາ ວ່າ ພຸດທະສາສະໜາໃນບ້ານເຮົາເມືອງເຮົານີ້ກໍຍັງຊິໝັ້ນຄົງຂະໜົງແກ່ນໄປຢູ່ ຈັ່ງວ່າໄດ້ຕົ້ນໂພຕົ້ນນີ້ມາປູກ ເປັນນິມິດໝາຍອັນດີ. ແຕ່ວ່າ ເອົ້າ ແນວໃດກໍຕາມເທາະ ແມ່ອອກເອີຍ ມາປູກໄວ້ແລ້ວກໍໃຫ້ພາກັນບົວລະບັດພັດຖາກເດີ ເບິ່ງແຍງໃຫ້ມັນລອດປອດໄພ ຢ່າໃຫ້ງົວກັດ ຢ່າໃຫ້ຄວາຍກັດ ຢ່າໃຫ້ແບ້ກັດ ຮັກສາໃຫ້ເປັນສະລະນະ ເປັນທີ່ເພິ່ງຂອງເຮົາ ພໍໄດ້ໄຫວ້ໄດ້ນົບ. ບັດນີ້ກໍຊິຕໍ່ເລື່ອງການປະຕິບັດທຳນີ້ຈັກໜ້ອຍ. ກ່ອນຊິຍຸຕິລົງນີ້ເດີ. ດຽວນີ້ກໍພວກເຮົາພາກັນເຮັດອັນນີ້ ປະຕິບັດທຳກຳມະຖານມາກໍຫຼາຍປີແລ້ວ ເຮັດຢູ່ຫຼາຍບ່ອນ ເຮັດຢູ່ຫຼາຍທີ່ ບາງບ່ອນກໍສາມສີ່ຄືນ ບາງບ່ອນກໍຫ້າຄືນ ຫົກຄືນ ເຈັດຄືນກໍມີ ເຮົາເຮັດກັນມາຫັ້ນນະ. ຢາກຖາມຄວາມເຂົ້າໃຈ ຫຼື ຄວາມຮູ້ສຶກຂອງພວກພໍ່ອອກແມ່ອອກ ພະສົງອົງຄະເຈົ້າເບິ່ງວ່າ ມີຄວາມຮູ້ສຶກແນວໃດ? ຮູ້ສຶກວ່າດີຫຼືບໍ່ດີ? ແມ່ອອກ ດີ ຕອບເບິ່ງດູ. ດີ ຮະ? ດີ ດີ ແມ່ນບໍ່? ຂ້ອຍໄດ້ຍິນຫຼາຍໆຄົນເວົ້າ ບາງຄົນນີ້ຂ້ອຍກໍບໍ່ບົ່ງຊື່ດອກ ມັນຊິເສຍມາລະຍາດ. ໂອ້ຍ ຍາຄູ ເອົາພໍ່ອອກແມ່ອອກໄປກັກໄປຂັງໄວ້ຫ້າມື້ຫົກມື້ ເສຍວຽກເສຍງານ ເສຍແຮງງານ ແນວນັ້ນແນວນີ້ ມີໃດຜູ້ເວົ້າແນວນີ້ໃດ ມີແທ້ໃດ ເສຍແຮງງານ ເຂົາເຈົ້າເວົ້າຫັ້ນໃດ. ອັນນັ້ນສຳລັບຜູ້ບໍ່ທັນເຂົ້າໃຈ ເຮົາກໍບໍ່ຄຽດເຂົາດອກ ບໍ່ຮ້າຍເຂົາດອກ ມີແຕ່ວ່າຄວາມສົງສານວ່າເຂົາບໍ່ເຂົ້າໃຈ. ແຕ່ວ່າອາດຕະມາຍັງວ່າພະຍາຍາມຫາໂອກາດໃຫ້ເຂົາເຂົ້າໃຈນີ້ ແຕ່ມັນຊິເຮັດແນວໃດໄດ້? ມັນຫາໄດ້ຍາກ ໂອກາດທີ່ຈະໃຫ້ຄົນບໍ່ເຂົ້າໃຈໄດ້ເຂົ້າໃຈນັ້ນນະ. ຍ້ອນບໍ່ເຂົ້າໃຈຂອງມັນນັ້ນລະ ມັນຈຶ່ງຫຼີກຢູ່ ຟັງເທດມັນກໍບໍ່ຢາກຟັງ ຕັກນ້ຳທຳບຸນມັນກໍບໍ່ຢາກເຮັດ ມັນເຮັດຫູໜວກກິນຟານຢູ່ຊັ້ນ. ເຮັດແນວໃດມັນຈຶ່ງຊິເຂົ້າໃຈນຳເຮົາ? ຄັນເບິ່ງກັນເຜີນໆ ອັນຕາມພາສາເວົ້າສັບນີ້ວ່າ ເອົາຄົນໄປປະຕິບັດທຳກຳມະຖານນະ ເສຍແຮງງານ. ຫຼາຍຄົນກໍເຫັນດີນຳເຂົາ ແລະ ພ້ອມເຂົາໂລດແຫຼະ. ມັນເຫັນດ້ວຍຫູດ້ວຍຕາເດ້ ມັນເບິ່ງກັນຫຍາບໆ ແຕ່ບໍ່ເບິ່ງລະອຽດລົງໄປ ເຂົາບໍ່ເບິ່ງຫັ້ນນະ ວ່າມັນມີຜົນສະທ້ອນໃຫ້ແກ່ທາງຝ່າຍດີຄືແນວໃດ ເຂົາກໍບໍ່ໄດ້ຄົ້ນຄວ້າ. ແຕ່ວ່າແນວໃດກໍຕາມ ແມ່ອອກ ພໍ່ອອກ ເຮົາກໍເຊື່ອໝັ້ນວ່າພະພຸດທະສາສະໜານີ້ເປັນສະລະນະ ເປັນທີ່ເພິ່ງໃຫ້ແກ່ຄົນລາວເຮົາມາກໍຫຼາຍຮ້ອຍປີແລ້ວ. ເຮົາກໍເຫັນໄດ້ວ່າພຸດທະສາສະໜາເປັນທີ່ເພິ່ງຂອງຄົນລາວເຮົາໄດ້ຫຼາຍອັນຫຼາຍແນວ. ແຕ່ສຳລັບຄົນທີ່ບໍ່ເຊື່ອ ເຂົາກໍບໍ່ເຫັນນັ້ນແຫຼະ ເຂົາບໍ່ເຫັນ ພະພຸດທະສາສະໜາໃຫ້ທີ່ເພິ່ງແກ່ປະຊາຊົນລາວຄືແນວໃດ. ຢາກໄລ່ມາໃຫ້ມັນແຈ້ງໆ ຕັ້ງແຕ່ການປົກຄອງພຸ້ນນະ ພະເຈົ້າຟ້າງຸ່ມເອົາພຸດທະສາສະໜາມາ ເຮັດໃຫ້ໝົດໆ ເອົາມາເພື່ອຫຍັງ? ເອົາມາເພື່ອຊ່ອຍການປົກຄອງ. ໃນຊ່ວງນັ້ນ ໄລຍະຫຼັງໆຫັ້ນນະ ໃນປະເທດລາວລ້ານຊ້າງເຮົານີ້ ມັນເກີດວິກິດການທາງດ້ານການບ້ານການເມືອງ ການປົກຄອງ. ພະຍາຫົວເມືອງນ້ອຍ ພະຍາຫົວເມືອງໃຫຍ່ນີ້ ບໍ່ຢາກຍອມຂຶ້ນຕໍ່ອຳນາດເບື້ອງສູງ ກະດຸ້ມກະເດື່ອງ ເກັບພາສີກໍບໍ່ໄດ້ ເກັບສ່ວຍກໍບໍ່ໄດ້ພຸ້ນແຫຼະ ເປັນແນວນັ້ນນະ. ພໍເຈົ້າຟ້າງຸ່ມຈຶ່ງມີຍຸດໂທບາຍອັນແນບນຽນ ສົ່ງລູກຊາຍໄປຮຽນການເມືອງ ໄປຮຽນການປົກຄອງ ການທະຫານນຳເຈົ້າຊີວິດຂະເໝນ. ເມື່ອຮຽນຈົບແລ້ວ ເຈົ້າຊີວິດຂະເໝນເຫັນວ່າເຈົ້າຟ້າງຸ່ມນີ້ເປັນຄົນສຸພາບອ່ອນໂຍນ ມີຄວາມສະຫຼຽວສະຫຼາດ ມີຄວາມສາມາດສູງ ກໍເລີຍເອົາເຮັດລູກເຂີຍ ໃຫ້ແຕ່ງງານ ຫຼືວ່າ ລາຊາພິເສກ ອະພິເສກສົມລົດກັບນາງແກ້ວເກງຍາ ຜູ້ເປັນລູກສາວເຈົ້າຊີວິດຂະເໝນນັ້ນ. ເພິ່ນເຫັນວ່າໄດ້ໂອກາດດີແລ້ວ ຈຶ່ງຂໍກຳລັງທາງທະຫານນຳພໍ່ເຖົ້າ ຂຶ້ນມາກອບກູ້ເອົາອຳນາດຢູ່ໃນພື້ນແຜ່ນດິນເມືອງລາວລ້ານຊ້າງ ກອບກູ້ເອົາດ້ວຍກຳລັງອາວຸດສາດຕາພຸ້ນເດ້. ມີບາງເມືອງກໍລົບລາຂ້າຟັນກັນພຸ້ນເດ້ ບໍ່ແມ່ນຂອງໜ້ອຍເດ້ ເພິ່ນມາທ້ອນໂຮມອຳນາດ. ມີບາງເມືອງກໍຍອມໂດຍດີ ກໍບໍ່ເສຍເລືອດເສຍເນື້ອ. ເມື່ອທ້ອນໂຮມພື້ນແຜ່ນດິນອັນນີ້ໃຫ້ເປັນເອກະພາບກັນທາງອຳນາດຈັ່ງຊັ້ນແລ້ວ ເພິ່ນມາຄຳຂວນຄຳນຶງເຖິງວິທີການປົກຄອງ ຊິປົກຄອງແບບໃດເດ ມັນຈັ່ງຊິຢູ່ເດ. ຄັນຊິປົກຄອງແບບພໍ່ແບບປູ່ພາເຮັດນີ້ ກໍຢ້ານປະຫວັດສາດມັນຊິຊ້ຳຮອຍຄືເກົ່າ. ເພາະວ່າເຮົາບໍ່ສາມາດທີ່ໄປຕວດລາຊະການແຜ່ນດິນໃຫ້ທົ່ວໃຫ້ເຖິງ ປະເທດລາວລ້ານຊ້າງນີ້ມັນກວ້າງໃຫຍ່ໄພສານເດ້ ທາງໃຕ້ຮອດຫຼີຜີ ທາງເໜືອຜາໄດຜາດ່າງ ທາງຂ້າງຊ້າຍກຸງສີອະຍຸດທະຍາ ທາງກ້ຳຂວາແດນຫວຽດນາມເປັນເຂດ ການຄົມມະນາຄົມບໍ່ສະດວກສະບາຍ ຖະໜົນຫົນທາງບໍ່ມີ ຍ່າງໄປຢ່າງດີທີ່ສຸດກໍຂີ່ຊ້າງຂີ່ມ້າໄປ ຄວາມຫ້ວຍຄວາມຮ່ອງ ຄວາມໜອງຄວາມບຶງ ຈັກເທົ່າໃດ ເພື່ອຊິຮອດໃຕ້ ໄປເໜືອຫາໃຕ້. ສະນັ້ນຈຶ່ງເປັນເຫດໃຫ້ເຈົ້ານາຍຊັ້ນຜູ້ນ້ອຍມີຄວາມຄິດ ເມື່ອເຈົ້ານາຍຊັ້ນຜູ້ໃຫຍ່ຂັ້ນເທິງນະບໍ່ໃຫ້ຄວາມອົບອຸ່ນພຽງພໍ ກໍມີແນວຄິດແຂງຂໍ້ຕໍ່ກັນ ກໍເລີຍແຕກສະຫຼຸບຜຸພາຍ. ເຈົ້າພາບງຸ່ມຍັງມາຄິດວ່າ ເອົາແນວອື່ນບໍ່ໄດ້ ເຫັນຕົວຢ່າງໃນເມືອງຂະເໝນ ໃນປະເທດຂະເໝນນີ້ ເຂົາເຈົ້າຢູ່ຊຸ່ມກິນເຢັນ ບໍ່ມີຜູ້ຮ້າຍຊາຍໂຈນ ບໍ່ມີກະບົດຄົດລ້ຽວຕໍ່ບ້ານຕໍ່ເມືອງ ບໍ່ມີຜູ້ດູໝິ່ນຖິ່ນແຄງເຈົ້າໃຫຍ່ນາຍໂຕ ພະສົງອົງພະເຈົ້າ. ຍ້ອນຫຍັງເດ ອັນນີ້? ຍ້ອນເພິ່ນມີພຸດທະສາສະໜາ ທັງອຳນາດການປົກຄອງອາໄສພຸດທະສາສະໜາຫັ້ນຊ່ອຍການປົກຄອງ ພະສົງອອກໄປເທດສະໜາ ໄປເທດສະໜາສັ່ງສອນປະຊາຊົນວ່າໃຫ້ເຮັດບາບເຮັດກຳເດີ ສູ່ເຈົ້າເດີ ຕັ້ງຢູ່ໃນສິນກິນໃນທຳເດີ ມີຄວາມເຄົາລົບຈຳເກງກັນເດີ ເດັກນ້ອຍເດັກໜຸ່ມກໍເຄົາລົບຜູ້ເຖົ້າຜູ້ແກ່ພໍ່ແມ່ເດີ. ປະຊາຊົນກໍຟັງຖ້ອຍຮອຍຄວາມພະສົງອົງພະເຈົ້າ ຈຶ່ງວ່າເຮັດໃຫ້ປະເທດຂະເໝນນະປະຊຸມຊຸ່ມເຢັນ ຍ້ອນພະພຸດທະສາສະໜາ ຍ້ອນພະສົງອົງພະເຈົ້າ. ເພິ່ນເຫັນແນວນັ້ນ ເພິ່ນຈຶ່ງໄດ້ຕັດສິນໃຈວ່າເອົາພຸດທະສາສະໜາມາເຜີຍແຜ່ຢູ່ໃນພື້ນແຜ່ນດິນລາວລ້ານຊ້າງນີ້ ຈຶ່ງໄດ້ອາລາທະນານິມົນພະສົງຂະເໝນ ມີພະມະຫາປາສະມັນເປັນປະມຸກປະທານ ພ້ອມດ້ວຍຄະນະສີ່ຫ້າອົງ ມາຕັ້ງວັດຢູ່ໃນເມືອງຊຽງທອງ. ພ້ອມນັ້ນກໍໄດ້ເອົາພະບາງມານຳ ເອົາພະບາງມາໄວ້ເມືອງຫຼວງພະບາງ ເມືອງຊຽງທອງ ຈຶ່ງໄດ້ປ່ຽນຊື່ເມືອງຊຽງທອງໃຫ້ເປັນເມືອງຫຼວງພະບາງມາເທົ່າກາລະຄູ່ມື້ນີ້ແຫຼະ. ອັນໃດມາແລ້ວກໍເຜີຍແຜ່ສາສະໜາອອກໄປ ຂະຫຍາຍອອກ ຂະຫຍາຍອອກຈົນທົ່ວເບິດເບິ່ງແຜ່ນດິນລາວລ້ານຊ້າງ. ບ້ານໃດກໍມີວັດ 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 ພະສົງອົງພະເຈົ້າຮຽນສິນຮຽນທຳ ຮຽນວິຊາຄວາມຮູ້ຕ່າງໆ ແລ້ວກໍເຜີຍແຜ່ສັ່ງສອນປະຊາຊົນ. ປະຊາຊົນກໍຕັ້ງຢູ່ໃນສິນກິນໃນທຳ ມີຄວາມເຄົາລົບນັບຖືຜູ້ເຖົ້າຜູ້ແກ່ພໍ່ແມ່ ອາຍາເຈົ້ານາຍເປັນຢ່າງດີ ເຮັດໃຫ້ບ້ານເມືອງເຮົາປະກຸມຊຸ່ມເຢັນ. ນີ້ລະຄືຜົນງານພຸດທະສາສະໜາປະການໜຶ່ງ. ພຸດທະສາສະໜາເປັນທີ່ເພິ່ງໃຫ້ຄົນລາວເຮົາ. ປະການທີສອງ ໃນສະໄໝນັ້ນ ເຈົ້າຊີວິດແຕ່ລະອົງແຕ່ລະອົງບໍ່ເຄີຍປາລົບທີ່ສ້າງໂຮງຮຽນໃຫ້ລູກໃຫ້ຫຼານເຂົ້າຮຽນ, ມີແຕ່ສ້າງວັດຢ່າງດຽວ ແລ້ວເອົາຄູບາອາຈານພະສົງອົງເຂົາເຈົ້ານັ້ນເປັນຄູສອນ, ສອນໜັງສື ສອນຕຳລັບຕຳລາວິຊາອາຄົມ ແມ່ນພະສົງທັງນັ້ນພາກັນສອນລູກເຕົ້າສິດໂຍມນະ. ອັກສອນສາດຂອງຄົນລາວຍັງມາເທົ່າຄູ່ມື້ນີ້ ກໍແມ່ນອາໄສວັດ ອາໄສວາ ອາໄສພະ ອາໄສສົງ. ວັດທະນະທຳ ຂະໜົບທຳນຽມຂອງລາວເຮົາທີ່ສືບທອດກັນມາເທົ່າຄູ່ມື້ນີ້ ກໍແມ່ນອາໄສພຸດທະສາສະໜາ ອາໄສຄູບາອາຈານນະ. ອັນນັ້ນແລ້ວຄົນລາວໄດ້ເພິ່ງ. ປະການທີສາມ ບໍ່ພໍແຕ່ເທົ່ານັ້ນ ຍັງເປັນໝໍຢາປົວອອກປົວຕົນ ປົວຍາດປົວໂຍມ ລ້ວນແຕ່ແມ່ນພະສົງໃນສະໄໝນັ້ນ. ຍາທ່ານຍາຄູ ພະເຖນເນນນ້ອຍ ຫາຢູກຫາຢາມາໄວ້ຕາມວັດຕາມວາ. ວັດໜຶ່ງໆຕ້ອງມີຖົງຢາຊຸມ ແກ້ໄຂພໍອອກຍາມເຈັບຍາມໄຂ້ ຍາມວິງຍາມວຽນ ຍາມເຈັບເກົ້າເມົາຫົວ ກໍແລ່ນລົງໄປວັດຫັ້ນ ຖືໂອລົງໄປນຳແມ່ອອກ ຂ້ານ້ອຍຂໍຜົນຮາກຢານຳແດ່ຍາຄູ. ຢາຫຍັງແມ່ອອກ ເປັນຫຍັງ? ໂອ້ຍ ລູກສາວນີ້ແຫຼະມັນເຈັບທ້ອງ ກໍຝົນກອດໆໆໆໃຫ້. ລາງຄົນເອົາຢາຕົ້ມໃຫ້ ລາງຄົນເອົາຢາທາໃຫ້ ລາງຄົນເອົາຢາກິນໃຫ້. ແມ່ນແຕ່ພະສົງທັງນັ້ນເປັນໝໍຢາແຕ່ກີ້ໃດ໋. ສະນັ້ນ ແຕ່ວ່າຕຳລັບຕຳລາຢາມັນຍັງມີຢູ່ຕາມວັດຕາມວາເທົ່າຄູ່ມື້ນີ້. ນັ້ນນະຄືບຸນຄຸນຂອງພຸດທະສາສະໜາທີ່ມີຕໍ່ເຮົາ ທີ່ເຮົາວ່າ ພຸດທັງສະລະນັງຄັດສາມິ ຂ້າພະເຈົ້າຂໍເຖິງພະພຸດທະເຈົ້າເປັນທີ່ເພິ່ງ. ທຳມັງສະລະນັງຄັດສາມິ ຂ້າພະເຈົ້າຂໍເຖິງພະທຳພະເຈົ້າເປັນທີ່ເພິ່ງ. ສັງຄັງສະລະນັງຄັດສາມິ ຂ້າພະເຈົ້າຂໍເຖິງພະສົງເປັນທີ່ເພິ່ງ. ຫຼາຍຄົນບໍ່ຮູ້ຈັກ ທີ່ໄດ້ເພິ່ງຕາຍທີ່ສັດ ຍາຄູມີແຕ່ມາຕົວະກິນນຳຄົນ ເຮັດນາໃສ່ຫຼັງປະຊາຊົນ ວ່າອັນນັ້ນໄດ໋. ອັນນັ້ນຄົນຕາບອດເວົ້າ ຄົນຕາບອດມັນບໍ່ເຫັນ. ຄັນຄົນຕາດີລະຕ້ອງເຫັນບຸນຄຸນຂອງພຸດທະສາສະໜາ. ເທົ່າກາລະຄູ່ມື້ນີ້ກໍຍັງມີຢູ່ ເຖິງແມ່ນວ່າທາງໂລກເຂົາຊິຈະເລີນເທົ່າໃດເທົ່າໃດ ກ້າວໄກໄປ ຈັກເທົ່າໃດໂຍດກໍຕາມ ແຕ່ເຮົາປະຕິເສດຜົນງານຂອງພະພຸດທະສາສະໜາບໍ່ໄດ້ ຢູ່ໃນພື້ນແຜ່ນດິນລາວເຮົາ. ຄັນເວົ້າທາງດ້ານທ່ອງທ່ຽວ ທາງດ້ານຄ້າຕ່າງເມືອງມາທ່ຽວຢູ່ໃນເມືອງລາວ ໄປທ່ຽວທຳມະຊາດບໍ ທ່ຽວວັດທະນະທຳບໍ ທາງດ້ານການທ່ອງທ່ຽວດ້ານວັດທະນະທຳ ມີແຕ່ໄປຫາເບິ່ງວັດຢູ່ນະຄອນຫຼວງວຽງຈັນ ທາດຫຼວງ ວັດສີສະເກດ ຫໍໄຕ ຜົນງານພຸດທະສາສະໜາເດ້ ໄປເບິ່ງພຸດທະຮູບນ້ອຍ ພຸດທະຮູບໃຫຍ່ ພະອົງແສນ ອົງຕື້ ອົງໝື່ນ ອົງລ້ານ ຜົນງານພຸດທະສາສະໜາທັງນັ້ນນະ. ລົງມາທາງໃຕ້ເຮົານີ້ ແຂວງຄຳມ່ວນ ກະທາດສີໂຄດຕາບູນ ຖ້ຳພະອັນນັ້ນ ຖ້ຳພະອັນນີ້ ແຂວງສະຫວັນນະເຂດເຮົາກະທາດອີງຮັງ ທາດໂພນ ພະພຸດທະຮູບພູພອຍ ຍັງເປັນແຫຼ່ງສະສົມທຶນຮອນໃຫ້ແກ່ຊາດບ້ານເມືອງກະບໍ່ໜ້ອຍ. ໝາຍເຖິງວ່າຊິມີຜົນງານຕາຍອີ່ຫຍັງຍາຄູ ວ່າ ນີ້ໃຫ້ຮູ້ ໃຫ້ຮູ້ກັນໄວ້ ນຶກອອກ ກໍບໍ່ໃຫ້ຮ້າຍເຂົາດອກເດີ. ແຕ່ທ່ານໄດ້ເຮັດໃຫ້ທ່ານຮ້າຍ ເຂົາກໍບໍ່ໄດ້ຮ້າຍ. ສົງສານ ສົງສານຄົນທີ່ບໍ່ຮູ້. ໂຕໜັງສືໂຕໜຶ່ງທີ່ຍັງຢູ່ນຳເຮົານີ້ ກໍຍ້ອນພະສົງອົງຄະເຈົ້າແຫຼະ. ຄາວຝຣັ່ງປົກຄອງ ມັນຊິລົບລ້າງໂຕລາວຖິ້ມໝົດ ໃນລາວປີ 1930 ປາຍ 37 38 ມັນພິມອອກມາແລ້ວ ໂຕໂຣແມງ ມັນຂຽນທຽບໂຕໂຣແມງເປັນໂຕໜັງສືລາວ ໂຕ ກ ມັນກໍເອົາໂຕ ກາ ໂຕ ຂ ມັນກໍໃສ່ໂຕ ກາ ໂຕ ຮັບ ມັນເຮັດເບິດລະ ມັນຊິລົບລ້າງ ເພາະວ່າມັນລົບລ້າງໜັງສືຫວຽດມັນໄດ້ແລ້ວ ຄືຫວຽດນາມນະ ມັນລົບລ້າງໄດ້ເບິດນັ້ນນະ. ມັນຊິມາເຮັດເມືອງລາວ ເຮັດເມືອງຂະເໝນ ໃນປະເທດອື່ນຈີນທັງສາມປະເທດ ມັນຊິໃຫ້ໃຊ້ໜັງສືຕົວດຽວກັນໝົດ. ຝຣັ່ງນັ້ນ ຂ້ອຍເປັນສັງກະລີ ຮຽນໜັງສືຢູ່ໃນວັດນຳຍາມພະທ່ານສີ່ຢູ່ນາກະລາດ ແຕ່ 1944 ເພິ່ນຍັງເອົາປຶ້ມມາຍື່ນໃຫ້ເບິ່ງ ນີ້ເດ້ ສູ ສູຊິໄດ້ຮຽນອັນນີ້ໄດ໋ນີ້ ໂຕໜັງສືລາວໃໝ່ນີ້ ນີ້. ບາດນີ້ຈະທູດເພັດຊະລາດ ເປັນປະມຸກເປັນປະທານພຸດທະບັນດິດສະພາ ຄາວນັ້ນໄປຕັ້ງພຸດທະບັນດິດສະພາ ລະມາປາລົບກັນກັບພວກຍາທ່ານຍາຄູ ເຮັດແນວໃດ ຝຣັ່ງມັນຊິລົບລ້າງໜັງສືລາວເຮົາຖິ້ມແນວໃດ ໄປປຶກສາຫາລືກັບຍາທ່ານຍອດແກ້ວ ວັດສີສະເກດ ຊຶ່ງເປັນສັງຄະລາດຢູ່ໃນສະໄໝນັ້ນ. ຍາທ່ານຍອດແກ້ວກັບສົມເດັດເພັດຊະລາດລົງຄວາມເຫັນກັນວ່າ ເຮົາບໍ່ຮຽນນຳມັນ ເຮົາກໍຊິຂຽນຕົວລາວຄືເກົ່ານີ້ນະ ມັນມາທ້ວງຊິແກ້ມັນອັນໃດ. ຂ້ອຍສອນບາລີ ຂ້ອຍບໍ່ໄດ້ສອນຕົວລາວ. ຂຽນບາລີ ຄັນບໍ່ຂຽນຈັ່ງຊີ້ມັນບໍ່ຖືກ. ຂ້ອຍຂຽນ ຂ້ອຍສອນໜັງສືບາລີ ບໍ່ແມ່ນຂ້ອຍສອນໜັງສືລາວ. ໃຫ້ເວົ້າກັນແນວນັ້ນ ຈັ່ງໄດ້ນິມົນບັນດາເຈົ້າຄະນະແຂວງທົ່ວປະເທດລາວຂຶ້ນໄປປະຊຸມ. ຍາທ່ານ ພໍ່ທ່ານເຫຼື້ອມເຮົານີ້ກໍຜູ້ໜຶ່ງ ເພິ່ນເວົ້າໃຫ້ຂ້ອຍຟັງ ໄປປະຊຸມຢູ່ວຽງຈັນ ປະຊຸມຢູ່ວຽງຈັນ ລົງມະຕິຄຳເຫັນນຳກັນ ລົງໄປນີ້ໃຫ້ທຸກເມືອງທຸກແຂວງພາກັນຕັ້ງໂຮງຮຽນບາລີຂຶ້ນ ຈັ່ງໃດ ເພື່ອສູ້ກັບຝຣັ່ງນີ້ແຫຼະ. ເຈົ້າປະທານເຫຼື້ອມລົງມາກໍຕັ້ງໂຮງຮຽນບາລີຂຶ້ນຢູ່ໃນວັດໄຊຍະພູມ ແຕ່ 1932 ພຸ້ນແຫຼະ. ເມືອງນັ້ນກໍຕັ້ງຂຶ້ນ ເມືອງນີ້ກໍຕັ້ງຂຶ້ນ ແຂວງນັ້ນແຂວງນີ້ຕັ້ງກັນຂຶ້ນ ສອນບາລີນະ ເພື່ອສູ້ເອົາອັກສອນສາດຂອງລາວເຮົາໄວ້ເດ້. ຜົນງານພະສົງໃນຫັ້ນເດີ ໃຫ້ມັນຮູ້ແດ່ແມ້ ຮຽນໃຫ້ມັນຮູ້ແດ່ແມ້ ເລື່ອງສາສະໜາ. ອັນນີ້ບໍ່ໄດ້ຮຽນ ຄັນໂຕບໍ່ຮຽນ ໂຕບໍ່ຮູ້ ເພິ່ນວ່າໄປດູຖູກສິ່ງທີ່ມັນມີຄວາມຈິງ ບໍ່ໄດ້ເດ້ ບໍ່ໄດ້ເດ້ ບາບເດີ ບາບເດ້. ອັນນີ້ກໍການປະຕິບັດທຳເຮົານີ້ເດີ ເອົາ ຊິກ່ຽວຄືນມາບ່ອນບັນຫາວ່າ ຫຼາຍຄົນນະວ່າ ເຮັດໃຫ້ແຮງງານຕາຍ ເອົາຜູ້ເຖົ້າໄປກັກໄປກຸມໄປຄຸມໄປຂັງໄວ້ສີ່ມື້ຫ້າມື້ ໄດ້ຍິນດັງມາຫຼາຍແລ້ວເດ້ ຄວາມນີ້ດັງຂຶ້ນຫຼາຍແລ້ວເດ້. ເຮັດຫຍັງຫຼວງຫຼາຍກະດອກ ຟັງເທດ ຟັງໄປຫຍັງກະດອກ ຟັງມື້ດຽວກໍພໍແລ້ວ ວ່າຊັ້ນເດ້. ອັນນີ້ກໍບໍ່ໄດ້ບັງຄັບຜູ້ໃດ ຜູ້ເຖົ້າຜູ້ແກ່ກໍຜູ້ເຂົາມີສັດທາເຂົາຈັ່ງໄປ ເຂົາບໍ່ມີສັດທາເຂົາກໍບໍ່ມາ. ຜູ້ມານີ້ມີໜ້ອຍດອກ ໄດ້ບໍ່ 2% ກໍບໍ່ໄດ້ 2% ໃນພົນລະເມືອງລາວເຮົາກໍບໍ່ໄດ້. ຜູ້ມັນບໍ່ມານີ້ມັນຫຼາຍກວ່າຫັ້ນ ມາກໍເຂົາມີເງື່ອນໄຂພໍເຂົາຈຶ່ງມາ ທັງຄອບຄົວເຮືອນຊານເຂົາກໍມີລູກມີເຕົ້າເບິ່ງແຍງກັນ ວຽກງານຊານດອນອີ່ຫຍັງກໍລູກຫຼານເຂົາຮັບຜິດຊອບ ເຂົາກໍຈັ່ງມາ. ຜູ້ໃດທີ່ວ່າເງື່ອນໄຂບໍ່ພຽງພໍ ເຂົາກໍບໍ່ມາ. ມາຟັງເທດ ມາຟັງທຳ ມາປະຕິບັດ ປະຕິບັດທຳ ມັນເປັນການຝຶກຫັດຈິດໃຈ ເຮັດໃຫ້ພໍ່ໃຫ້ແມ່ນີ້ມີໃຈເປັນສິນ ມີໃຈເປັນທຳ ປັນພໍ່ແມ່ມີໃຈເປັນສິນເປັນທຳ ມັນກໍສົ່ງຜົນສະທ້ອນໄປໃຫ້ລູກຫຼານບ້ານເມືອງໄດ໋. ອັນນີ້ແຫຼະ ລອງແມ່ທຸກຄົນ ຜູ້ເຖົ້າຜູ້ແກ່ເຮົານະ ພາກັນຕັ້ງຢູ່ໃນສິນກິນໃນທຳໃຫ້ເບິດ ບໍ່ຫຼິ້ນເບ້ຍເສຍໄພ້ ບໍ່ໄປຫາທ່ຽວຈອກແລກແຈກນະ ລູກຫຼານນີ້ຕ້ອງແນ່ນອນ ຕ້ອງລຽບຮ້ອຍ. ດຽວນີ້ລູກຫຼານມັນບໍ່ລຽບຮ້ອຍ ເປັນຫຍັງບໍ່ລຽບຮ້ອຍ? ຂອງພໍ່ແມ່ມັນພາເປັນ. ຜູ້ເວົ້າວ່າບາບບໍ່ມີ ບຸນບໍ່ມີ ກໍພໍ່ມັນພາເວົ້າ ແມ່ມັນພາເວົ້າ ນັ້ນນະ ຜົນສະທ້ອນຈາກຝ່າຍບໍ່ດີເດ້ ມັນກໍສົ່ງໄປໃຫ້ລູກໃຫ້ເຕົ້າມັນແລ້ວ. ແຕ່ວ່າເດັກນ້ອຍຄູ່ມື້ນີ້ ໂອ້ຍ ຈະແມ່ນຊາດມັນມຶນເດີ ເດັກນ້ອຍຄູ່ມື້ ເປັນຫຍັງມັນຈັ່ງມຶນ? ພໍ່ແມ່ມັນພາມຶນ ມັນມຶນເລີຍເດ້. ເບິ່ງວ່າມັນເວົ້າ ໄປປະຕິບັດທຳ ໄປເສຍແຮງອອກແຮງງານ. ພຸດທະສາສະໜາ ໃຜກໍຍອມຮັບນັບຖືວ່າເປັນສາສະໜາປະຈຳຊາດເຮົາມາຕັ້ງແຕ່ດົນນານແລ້ວ ແລ້ວມາປະຕິບັດກິດພຸດທະສາສະໜາ ກໍຄືປະຕິບັດກິດຂອງປະເທດຊາດ. ມາບຳລຸງພຸດທະສາສະໜາ ກໍຄືການບຳລຸງປະເທດຊາດບ້ານເມືອງ ເພາະອັນນີ້ມັນເປັນວຽກງານຂອງມວນຊົນ ວຽກງານຂອງຊາດ ວຽກງານຂອງປະຊາຊົນ. ແລ້ວຢ່າໃຫ້ໃຜເຮັດ ອາຈານກໍປະກາດລົບລ້າງຖິ້ມຊະ ຢ່າໃຫ້ມັນມີເດີ ສາສະໜານີ້ມັນຍາກ ປະກາດລົບລ້າງຖິ້ມຊະ ກໍແລ້ວ. ຍັງວ່າຍອມຮັບນັບຖືຢູ່ ກໍສະແດງວ່າສາສະໜາກໍຄືສົມບັດຂອງຊາດອັນໜຶ່ງ ແລະ ສົມບັດອັນນີ້ຊິຈີລັງຢັ້ງຢືນໃຫ້ເປັນທີ່ຈັ້ງທີ່ເພິ່ງແກ່ມວນຊົນໄດ້ ແມ່ນໃຜຊິປະຕິບັດພັດທາ ແມ່ນຜູ້ໃດຊິພາກັນເຮັດ? ໃຫ້ແຕ່ຍາຄູນີ້ບໍ່ເຮັດ ແຕ່ຍາຄູເຮັດຈັກໜ່ອຍ ຍາຄູກໍສິກໝົດເທົ່ານັ້ນແຫຼະ. ແມ່ອອກບໍ່ມາວັດ ບໍ່ມາວາ ບໍ່ມາຕັກບາດຢາດນ້ຳ ສິກໝົດ. ບາດມີຜູ້ເວົ້າວ່າ ໂອ້ຍ ເຂົາບໍ່ຖືສາສະໜາດອກ ຈັ່ງໃດນີ້ ເພິ່ນ ປະໂທ ຄຽດເດ້ ເພິ່ນຄຽດໃດ໋ ເພິ່ນຄຽດເຂົານະ. ຢ່າໄດ້ ວຽກອັນນີ້ກໍວຽກຂອງຊາດຄືກັນ ເພາະວ່າສົມບັດຂອງຊາດມັນກໍມີຫຼາຍ. ແຕ່ກ່ອນເພິ່ນຈັດໃຫ້ເປັນສະຖາບັນ ສະຖາບັນຊາດ ສະຖາບັນມະຫາກະສັດ ສະຖາບັນສາສະໜາ ສະຖາບັນກົດໝາຍ. ດຽວນີ້ຖ້າເຮົາກໍປະປ່ອຍໄປນຳຕາມຍຸກຕາມສະໄໝ ຊາດ ສາສະໜາຍັງຢູ່ ປະສະຖາບັນກະສັດ ລັດຖະທຳມະນູນຍັງຢູ່ ແລະ ເມື່ອກົດໝາຍຍອມຮັບຈັ່ງຊີ້ ຊິບໍ່ໃຫ້ບົວລະບັດພັດຖາກມັນບໍ່ໄດ້ໃດ໋ ຜິດໃດ໋ ຜິດທິດທາງຂອງພັກຂອງລັດເພິ່ນໄດ໋ເດີ. ຕ້ອງພາກັນເຮັດເດີ ແມ່ອອກເດີ. ທຸກຂ້ອຍກໍຊິເທດໄປນີ້ແຫຼະ ເທດໄປຈົນບໍ່ມີຜູ້ໃດມາຟັງ ໄປປະຕິບັດໃນໃສກໍບໍ່ມີຄົນໄປ ໄປເປີດໃນໃສກໍບໍ່ມີຄົນໄປ ແລ້ວກໍຊິຢ່າ ທຸກຄົນກໍໄດ້ ມັນຍັງມີຢູ່ດຽວນີ້ ຂ້ອຍກໍຊິເຮັດໄປຢູ່ຈັ່ງຊີ້ແຫຼະເດີ. ບໍ່ ແມ່ອອກ ຊິເຊົາບໍ່ຕໍ່ໄປ? ໝົດລົມ. ເອົາ ມື້ນີ້ນັ້ນເວົ້າຊິຢາກແຮງໆ ມັນຢາກສູນ ຈັ່ງມັນເປັນຫຍັງ ມັນຢາກ ອໍ ຢາກຂຶ້ນ. ເອົາ ແນວໃດກໍຕາມເຖາະເດີ ຫວັງວ່າໄດ້ຮັບຄວາມອະໄພຈາກຜູ້ບໍ່ເຂົ້າໃຈທັງຫຼາຍເດີ ຂໍອະໄພນຳຫຼາຍໆ. ຄັນບໍ່ເວົ້າແນວນີ້ມັນກໍບໍ່ເຂົ້າໃຈກັນ. ຍັງມີຫຼາຍເລື່ອງທີ່ຈະເວົ້າກັນຢູ່ດອກ ມັນຫາກວ່າໂອກາດໜ້ອຍ ເວລາໜ້ອຍ. ມື້ນີ້ກໍຖືວ່າເປັນມື້ສຸດທ້າຍແລ້ວ ໄດ້ອອກມານັ່ງໄຫວ້ພະພາວະນາຢູ່ກໍຫຼາຍມື້ ເຫັນວ່າອິດເໜື່ອຍເມື່ອຍແຮງ ທະນຸຖະໜອມເຫື່ອແຮງໄວ້ ຈັ່ງວ່າອາດຕະມາຈຶ່ງຂໍຍຸຕິສະແດງທຳມະເທດສະໜາໄວ້ແຕ່ພຽງເທົ່ານີ້. ທີ່ສຸດນີ້ ກໍຂໍຢັ້ງຢືນເອົາອານຸພາບບຸນສິນກິນທານທີ່ໝູ່ເຈົ້າພາກັນມາບຳເພັງໃນໂອກາດນີ້ ສີ່ມື້ຫ້າມື້ນີ້ ຈົ່ງເປັນພະລະປັດໄຈ ເຊີດຊູນ້ຳໃຈສູ່ເຈົ້າ ໃຫ້ເປັນຜູ້ແກ້ວກ້າໃນສິນໃນທຳ ໃຫ້ເປັນຜູ້ຮັກຫອມພະພຸດທະສາສະໜາຂອງເຮົາ. ອາໄສຄຸນນະທຳອັນນີ້ ຈົ່ງເປັນພອນອັນປະເສີດ ໃຫ້ເກີດມີແກ່ສູ່ເຈົ້າເດີ ໃຫ້ສູ່ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ໃນການກຸງຮຸ່ງເຮືອງໃນຊີວິດຂອງຕົນຂອງຕົນ ທຸກໆຄົນທຸກຄົນເທີນ. ສາທຸ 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 ອະນຸໂມທະນາ. ດຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລກໂຄ ວິນັດສະຕຸ ມາເຕ ພະວັດວັນຕະລາໂຍ ທີຄາຍຸໂກ ພະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອິມິນາ ປຸນຍະກັມເມນະ ອຸປັດຊາຍະ ຄຸນຸດຕະຣາ ອາຈາລິຍຸປະກາລາຈະ ມາຕາປິຕາຈະ ຍາຕະກາ ປິຍາມະມັງ ສຸລິໂຍ ຈັນທິມາ ລາຊາ ຈະຕຸໂລກະປາລາຈະ ເທວະຕາ ຍະໂມ ມິດຕາ ມະນຸດສາຈະ ມັດສະຕາ ເວ ຣິການີຈະ ສັບເພສັດຕາ ສຸຂີໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງຈະ ຈີວິຕັງ ເສນຕຸ ອິວັງ ມະເມວະ ໂອມະຍັງ ກັມເມນະ ອິມິນາ ອຸດທິເສນະຈະ ຂິບປາຫັງ ສຸລະເພ ເຈວະ ຕັນຕຸປະທານະເສວະນັງ ເຍ ສັນຕາເນ ຫິນາ ທຳມາ ພານະໂຕ ມະມັງ ນັດສັນຕຸ ສັບພະຍາ ເອວະ ຍັດຖາ ຈາໂຕ ພະເວ ພະເວ ຕັງ ສາທິວັນຍັງ ທະເລ ໂຄ ວິລິຍັງ ວິນາ ມາລາ ລະພັນຕຸ ໂນກາສັງ ກະລຸນຈາ ເມ ອຸທາວິພາວະໂລ ນາໂຖ ທຳໂມ ນາໂຖ ອະນຸດຕະໂມ ນາໂຖ ປັດເຈກະພຸດໂທ ຈະ ນຸດຕະໂລ ມະມັງ ໂລກາສັງ ລະພັນຕຸ ມະນຸດສາ ປຸນຍາເຕຍານຸພາເວນະ ລະພັນຕຸ ມະ ອຸປະປັດຕາຈະ ນິດສຸຂາ ພະຍາປັດຕາຈະ ນິດພະຍາ ໂສກະປັດຕາຈະ ນິດໂສກາ ໂຫນຕຸ ສັບເພ ປິປານິໂນ ເອຕາວະຕາຈະ ອັມເຫຫິ ສຳປະທັງ ປຸນຍາສຳປະທັງ ສັບເພ ເທວາ ອະນຸໂມທັນຕຸ.